ຈະເລີນສຸກຈະເລີນພອນ ສະຫວັດດີສຳບາຍດີ ຍາມພໍ່ຍາມແມ່ ພີ່ໆທຸກທ່ານທຸກຄົນ ຈະເລີນພອນເນາະ ສຳບາຍດີ. ມື້ນີ້ກະວັນພຸດເນາະ ວັນພຸດວັນທີ 10 ເດືອນ 7. ຕອນນີ້ຫຼວງພີ່ມາ ມາຈະຫຼໍ່ເນາະ ຈະມາລຽນປົກກະຕິເນາະ ໂດຍປົກກະຕິຫຼວງພີ່ຈະມາລຽນທຸກໆວັນເນາະ ທຸກໆວັນ ມາລຽນ. ຊ່ວງນີ້ກະຝົນຕົກເນາະ ທາງຂອນແກ່ນ ບ້ານຂອນແກ່ນ ທາງອຳເພີເມືອງ ກະຊິຕົກຕອນເຊົ້າເນາະ. ຕອນນີ້ກະຟ້າກະບົດ ຮູ້ສຶກວ່າຝົນກຳລັງຈະຕົກເນາະ ປະມານຈັກໜ້ອຍໜຶ່ງ ຮູ້ສຶກວ່າຝົນກຳລັງຈະມາເດ້ ອັນຍາມພໍ່ຍາມແມ່. ເບິ່ງບັນຍາກາດທຸກຄົນ ເບິ່ງບັນຍາກາດເນາະ. ອັນນີ້ກໍບັນຍາກາດຍາມແລງເນາະ ຕອນບ່າຍ ບ່າຍ 3 ຫຼວງພີ່ກຳລັງນັ່ງລໍ ບໍ່ແມ່ນນັ່ງເຜີເດ້ ນັ່ງລໍອັນລົດ ມຈລ ເພາະວ່າຫຍັງ ເພາະວ່າ ມຈລ ນີ້ມັນຈະມີລົດໄປສົ່ງເນາະ ໄປສົ່ງຈາກ ມຈລ ນີ້ໄປສົ່ງຮອດວັດໂພພຸ້ນນະ ໄປສົ່ງແຕ່ລະວັດ ແຕ່ລະວັດ. ມັນຈະມີສອງຖ້ຽວເນາະ ຖ້ຽວໜຶ່ງກໍຈະເປັນບ່າຍ 3 ເຄິ່ງ ບ່າຍ 3 ເຄິ່ງອອກແລ້ວເນາະ ເຮົາເນາະ ແລ້ວກະໜ້າຈະເປັນລອບສອງ ມື້ນີ້ຫຼວງພີ່ກັບລອບສອງ. ໂດຍປົກກະຕິນີ້ຈະກັບລອບໜຶ່ງເນາະ ຍາມພໍ່ຍາມແມ່. ກະຂໍຈະເລີນພອນເດີ ຍາມພໍ່ຍາມແມ່ ອັນ ຝາກທັກທາຍສຳບາຍດີວ່າ ຝາກຖາມຂ່າວກໍວ່າແມ່ນເນາະ ວ່າ ອັນ ເປັນຈັ່ງໃດເນາະ. ຫຼວງພີ່ຖາມຂ່າວທຸກຄົນທີ່ເບິ່ງຢູ່ນີ້ແຫຼະວ່າ ຊ່ວງນີ້ນະ ສຳບາຍດີບໍ່ຊີ້ນະ ສຸຂະພາບດີບໍ່ເນາະ ຍາມພໍ່ຍາມແມ່ ທ່ານທຸກຄົນ ພີ່ໆທີ່ເບິ່ງຄລິບນີ້ນະ ບໍ່ວ່າຊິຢູ່ໄທ ຢູ່ລາວ ຢູ່ຕ່າງປະເທດເນາະ ຢູ່ທົ່ວໂລກນີ້ແຫຼະທີ່ເບິ່ງ ກະສະບາຍດີບໍ່ເນາະ ສຸຂະພາບເປັນຈັ່ງໃດຊ່ວງນີ້ນະ ຝົນຕົກບໍ່ ຢູ່ ເພາະວ່າຕອນນີ້ມາຮຽນຢູ່ໄທເນາະ ຍາມພໍ່ຍາມແມ່ ສ່ວນຍາມພໍ່ຍາມແມ່ຫຼວງພີ່ກະຢູ່ລາວເນາະ ເພາະວ່າເຮັດໄຮ່ຢູ່ນີ້ ຊ່ວງນີ້ເຮັດໄຮ່ເນາະ ເຮັດໄຮ່ເຮັດນາ ກະກຳລັງປູກເຂົ້າເນາະ ເນາະ ຊ່ວງນີ້ເປັນຕົ້ນເດືອນຂອງ ຢູ່ລາວນີ້ຈະເອີ້ນວ່າສິງຫາເນາະ ກໍລະກົດເນາະ ຢູ່ລາວນະ ຢູ່ໄທກໍລະກະດາ ຢູ່ລາວກໍລະກົດ ມັນຈະຕ່າງກັນ ຫຼືວ່າເດືອນ 7 ອັນນະ ຈະເປັນຊ່ວງທີ່ເຂົາໄປສັກເຂົ້າໄຮ່ ສັກເຂົ້າໄຮ່ ອັນ ເອະ ຢູ່ໄທມີບໍ່ເນາະ ເອີ້ນວ່າສັກເຂົ້າໄຮ່ນະ ສັກເຂົ້າໄຮ່ກໍຄືປູກເຂົ້ານະ. ກະບ້ານຫຼວງພີ່ເຮັດໄຮ່ເນາະ ເຮັດໄຮ່. ເອະ ເສຍດາຍ ມື້ໄປບ້ານມື້ນັ້ນບໍ່ໄດ້ຖ່າຍ ເພາະວ່າມັນບໍ່ແມ່ນຍາມເຂົາປູກເຂົ້າ ຊ່ວງເດືອນເມສາເນາະ ກັບບ້ານ. ແຕ່ບໍ່ເປັນຫຍັງ ດຽວມື້ໜ້າເນາະ ມີໂອກາດມື້ໜ້າຊິໄດ້ໄປຖ່າຍ. ມື້ນີ້ກໍບໍ່ມີຫຍັງ ເພາະວ່າຝາກ ບໍ່ແມ່ນຝາກດອກ ຖາມຂ່າວຊື່ເນາະ ວ່າທຸກຄົນຫັ້ນແຫຼະທີ່ຕິດຕາມເບິ່ງຕອນນີ້ນະ ເປັນຈັ່ງໃດ ສຳບາຍດີບໍ່? ເພາະວ່າຊ່ວງນີ້ກໍຊ່ວງ ມັນເປັນເຂົ້າລະດູຝົນແລ້ວເນາະ ເນາະ. ກະອັນນີ້ເປັນບັນຍາກາດຂອງຍາມແລງກໍວ່າແມ່ນເນາະ. ມາເບິ່ງບັນຍາກາດເນາະ ຄືຝົນຈະຕົກເນາະ ຄິດວ່າມື້ແລງນີ້ຝົນຕ້ອງຕົກແນ່ນອນ ມື້ຄ່ຳເນາະ. ເອົ້າ ຈັກນາທີແລ້ວຂະໜາດ 5 ນາທີແລ້ວເນາະ 5 ນາທີແລ້ວເນາະ. ກໍຊິໄດ້ປິດຄລິບເນາະ ໄວ້ພຽງສ່ຳນີ້ແຫຼະທຸກຄົນ.